ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກ ຊາແນວ ສານເດີ. ມື້ນີ້ມາເຈີກັນໃນຕອນແລງໆເນາະທຸກຄົນ. ກຸກກິກຈະມາຖ່າຍຄລິບບັນຍາກາດຕອນທີ່ມີຝຸ່ນ ມີອີ່ຫຍັງປົກຄຸມຢູ່ທີ່ລ້ອງຊານທີ່ເຂົາເຈົ້າຈູດປ່າຈູດດົງຫັ້ນນະທຸກຄົນ ວ່າເປັນຈັ່ງໃດທຸກຄົນ. ຕອນນີ້ກໍຄືແສບຕາແຮງ ອອກມານອກນະທຸກຄົນ, ອອກມານອກຄືຢູ່ບໍ່ໄດ້ເລີຍເດີທຸກຄົນ ເພາະວ່າມັນມີຝຸ່ນອີ່ຫຍັງຫຼາຍໆທຸກຄົນ, ມີຫຼາຍອັນພັນແນວເນາະ. ເພາະວ່າມັນກໍບັນຍາກາດກໍຮ້ອນອົບອ້າວບາດນີ້ ເພາະວ່າເມືອງຂອງນ້ອງກຸກກິກຢູ່ນີ້ເນາະທຸກຄົນ ຈະຢູ່ໃນໃຈກາງໜ່ວຍພູນະ ໜ່ວຍພູດ້ານນີ້ ໜ່ວຍພູດ້ານນີ້ຖືກໄຟໄໝ້ຈົນໝົດ ແລ້ວເຮົາຢູ່ທາງກາງ ມັນຊິເກີດຄວາມຮ້ອນແຮງຫັ້ນນະທຸກຄົນ ກໍເລີຍເປັນແນວນີ້ແຫຼະທຸກຄົນ. ບັນຍາກາດກໍເລີຍເປັນແນວນີ້ ຮ້ອນອົບອ້າວແຮງ. ແລ້ວກໍກຸກກິກຊິມາຖ່າຍບັນຍາກາດໃຫ້ທຸກຄົນເບິ່ງ ລະກຸກກິກກໍຊິໃຫ້ທຸກຄົນເບິ່ງຕາມທາງເນາະທຸກຄົນເນາະ ຕາມເສັ້ນທາງທີ່ແມ່ມາຈາກນະຄອນຫຼວງວຽງຈັນເນາະທຸກຄົນເນາະ. ເສັ້ນທາງນັ້ນ ແມ່ວ່າມື້ວານນີ້ວ່າເກືອບມາບໍ່ໄດ້ ເພາະວ່າໄຟລັດທາງເນາະທຸກຄົນ ເພາະວ່າໄຟຂຶ້ນມາຈາກໜ່ວຍພູຫັ້ນນະ ມັນຊິຂ້າມທາງ ເຊິ່ງສາຍໄຟສາຍຫຍັງນີ້ໄໝ້ເບິດເລີຍ ເພິ່ນວ່ານະ. ແລ້ວມັນກຳລັງຊິ ດ້ານນີ້ກຳລັງຊິລົງໄປໜ່ວຍພູໄອ້ນັ້ນອີກ ເກືອບມາບໍ່ໄດ້. ຖ້າມາ ມັນລັດຢູ່ສອງຟາກທາງຫັ້ນ ຄືຊິແມ່ນມາບໍ່ໄດ້ ເພາະວ່າພໍ່ຫັ້ນນະຕັ້ງສະຕິ ຕັ້ງສະຕິ ແລ້ວພໍ່ຢຽບຄັນເລັ່ງແຮງໆ ແລ້ວພໍ່ທັ່ງມາເລີຍ ເພາະວ່ານະ ເພາະວ່າມັນເປັນໄຟ ເພາະວ່າບ້ານກຸກກິກຂີ່ໄຕ່ພູເນາະທຸກຄົນ ທີ່ຂີ່ໄຕ່ພູຈຶ່ງມາຮອດເມືອງລ້ອງຊານເນາະ ແລ້ວເມືອງລ້ອງຊານກໍເຈີພູອີກທຸກຄົນ. ກໍຄືຈະມີພາບພາບໜຶ່ງເນາະ ທີ່ເຫັນເຂົາເຈົ້າເອົາລົງເຟສເນາະ ດຽວກຸກກິກຈະຫາມາໃຫ້ທຸກຄົນເບິ່ງຢູ່ແຖວໆນີ້ແຫຼະ. ແຕ່ວ່າຕອນນີ້ຫັ້ນນະ ທີ່ຊິໃຫ້ທຸກຄົນເບິ່ງບັນຍາກາດຕອນນີ້ກໍຄືບໍ່ເຫັນພູເລີຍ ຈາກຕອນທີ່ຕອນຍາມຝົນເນາະທຸກຄົນ ກິກຖ່າຍພູຫັ້ນ ບັນຍາກາດຊິງາມໆທຸກຄົນ ແລ້ວກໍຄືແບບມັນເຫັນພູຊ້ອນພູຫັ້ນນະ ແຕ່ວ່າຕອນນີ້ຫັ້ນບໍ່ເຫັນອັນໃດເລີຍ ຕອນນີ້ນະມືດເບິດເລີຍທຸກຄົນ. ແຕ່ວ່າມື້ນີ້ຫັ້ນອ້າວໄຄແລ້ວທຸກຄົນ ມື້ນີ້ຫັ້ນອ້າວໄຄແດ່ລະ ບໍ່ຄ່ອຍມີໝອກມີຫຍັງລະ ແຕ່ວ່າມື້ວານນີ້ແຮງ ເພາະວ່າມື້ວານນີ້ມັນໄໝ້ຢູ່ພູດ້ານນີ້ ຕອນນີ້ມັນໄໝ້ໄປຮອດພຸ້ນລະເນາະທຸກຄົນ. ແຕ່ກໍຖືວ່າໃກ້ຊິ ໃກ້ເຂົາເຈົ້າກໍໜ້າຈະຈູດແລ້ວລະແຫຼະ ເຊິ່ງອັນນີ້ ອ້າຍສີດມັນເດ ອ້າຍຫຼິ້ນຄ່ອຍໆໄວ້ ອີແມ່ຊິຫາຍໄວ້. ນີ້ເດ້ທຸກຄົນ ບັນຍາກາດຕອນນີ້ນະທຸກຄົນ ຄືບໍ່ເຫັນໜ່ວຍພູອັນໃດເລີຍເນາະທຸກຄົນ. ນີ້ ທຸກຄົນເບິ່ງ ມື້ວານນີ້ ເຊິ່ງແຮງໆ ມື້ວານນີ້ ຫຼຽວແນວນີ້ບໍ່ໄດ້ເລີຍໃດ໋ ມື້ວານນີ້ ຈະບໍ່ເຫັນແນວນີ້ເລີຍ. ມື້ວານນີ້ບໍ່ໄດ້ຖ່າຍຄລິບ ຢາກຖ່າຍແຮງ ແຕ່ວ່າເຂົາເຈົ້າກິນເບຍເດ້. ອັນນີ້ແມ່ນຟາກພູດ້ານບ້ານກຸກກິກ ຕອນກາງຄືນນີ້ບໍ່ເຫັນຫຍັງເລີຍ ເຫັນແຕ່ໄຟທຸກຄົນ. ແຕ່ວ່າອັນນີ້ມັນໜ້າຈະດັບລົງແດ່ລະ ເພາະວ່າມັນມີສວນຢາງເຂົາເຈົ້າຢູ່ນີ້ຫັ້ນນະ ແລ້ວເຂົາເຈົ້າໄປຕ້ານໄຟ ແລ້ວເຂົາເຈົ້າໜ້າຈະດັບມັນ. ແຕ່ວ່າມັນລາມມາພີ້ລະທຸກຄົນ ເຊິ່ງເຂົາເຈົ້າຈູດລັດກັນ ເຂົາເຈົ້າຈູດພີ້ມາພີ້ ແລ້ວກໍຈູດນີ້ໄປພຸ້ນ ຊາດວ່າແມ່ນພວກຂວາງໂລກເນາະທຸກຄົນເນາະ ຈູດແທ້ຈູດວ່າ. ແລ້ວເບິ່ງລົດ ຫົວລົດກຸກກິກແຕ່ລະຄັນແມ່ນເຕັມແຕ່ຂີ້ຝຸ່ນອັນນີ້ນີ້ນະທຸກຄົນ ນີ້ນະ ກົກໄມ້ອັນນີ້ນີ້ນະ ຈົນວ່າເຕັມເລີຍທຸກຄົນເອີຍ. ກິກເມື່ອຍເມື່ອຍ ກວາດເຮືອນກໍຈົນວ່າເຕັມ ຂະໜາດຢູ່ໃນເຮືອນໄດ້ຫັ້ນນະ ເບິ່ງແມ ກໍຄືມັນຊິມີຝຸ່ນອີ່ຫຍັງເຕັມເລີຍທຸກຄົນ ເຫັນບໍ່ ຫຼຽວໄປໄກໆຫັ້ນນະ ມັນເປັນໝອກດຳໆຫັ້ນແຫຼະທຸກຄົນ. ເຊິ່ງກິກບໍ່ຄ່ອຍກ້າອອກມານອກປານໃດ ເພາະວ່າກຸກກິກອອກມາແລ້ວກຸກກິກຊິຫາຍໃຈຝືດຫັ້ນນະທຸກຄົນ ເພາະວ່າມັນເປັນຝຸ່ນອັນໃດບໍ່ຮູ້ ເປັນ ເຂົາເຈົ້າວ່າຝຸ່ນ PM 2.5 ວ່າເດ. ຕອນນັ້ນ ມື້ນັ້ນ ມື້ວານນີ້ມັນໄໝ້ຫັ້ນແຫຼະ ມາ ອັນນີ້ນະ ໄຟລຸກແຮງແທ້ແຮງວ່າ. ດຽວກຸກກິກຊິເອົາຮູບປະກອບໃສ່ໃຫ້ທຸກຄົນເບິ່ງເລີຍ ໃຫ້ທຸກຄົນຮູ້ນຳກັນເນາະ. ເປັນຫຍັງຄືຈັບໂຕເຂົາເຈົ້າບໍ່ໄດ້ເນາະ? ອັນນີ້ນະທຸກຄົນ ອັນນີ້ມັນດອກໄມ້ງາມໆ ກໍດອກຄູນນີ້ນະ ດອກຄູນນີ້ແມ່ນດອກໄມ້ປະຈຳຊາດຂອງປະເທດໄທບໍ່? ຖ້າບໍ່ຖືກກໍຕ້ອງຂໍໂທດຂໍອະໄພນຳເດີທຸກຄົນ. ຄືຮູ້ສຶກວ່າດອກອັນນີ້ງາມແຮງທຸກຄົນ ດອກອັນນີ້ ເຊິ່ງຢູ່ປະຕູໄຊເນາະ ມັນຊິບານ ບານ ບານແທ້ບານວ່າທຸກຄົນ ຈົນວ່າເຕັມເລີຍ. ງາມແທ້ງາມວ່າ ເຂົາເຈົ້າໄປເປັນຈຸດເຊັກອິນໜຶ່ງເລີຍທີ່ຢູ່ບ່ອນນັ້ນນະ. ແລ້ວກໍຄືດອກຄູນນີ້ ເຂົາເຈົ້າຊິເອົາມາປູກໃສ່ເຮືອນ ເຂົາເຈົ້າວ່າຊິເປັນດອກຄຳດອກຄູນເນາະທຸກຄົນເນາະ. ດອກຄູນນີ້ນະ ເຂົາເຈົ້າກໍຊິເອົາໄປສົງນ້ຳພະນຳ. ນີ້ ອັນນີ້ຫາກະປູກນີ້ກໍທຸກຄົນ ນີ້ແຫຼະ ອັນນັ້ນແມ່ນຕົ້ນໝາກເງາະ ເບິ່ງດອກໝາກເງາະເຕັມໆ ແຕ່ບໍ່ໄດ້ເຄີຍກິນໝາກເງາະຕົ້ນນັ້ນຈັກປີເລີຍ. ນີ້ທຸກຄົນ ທຸກຄົນຫຼຽວໄປເບິ່ງໄກໆແມ ເຮົາມາເຂົ້າເລື່ອງລາວກັບຝຸ່ນ PM ເຮົາ. ທຸກຄົນຫຼຽວເບິ່ງໄກໆແມ່ ທຸກຄົນບໍ່ເຫັນຫຍັງເລີຍແມ່ນບໍ່? ໂຕຈິງນີ້ແຮງບໍ່ເຫັນຫຍັງເລີຍ ມືດຕຶບ. ຕອນເຊົ້າຫັ້ນກິກໄປຢອດນ້ຳກົດຊ່ວຍແມ່ ແລ້ວໄຟມັນຍັງບໍ່ດັບຫັ້ນນະ. ປ້າ ພີ່ນ້ອງເອີຍ ແສບຫູແສບຕາ ນ້ຳຕາຈົນວ່າໄຫຼ. ເບິ່ງແມ ຄວາມພິລຶກຮຶກໜາທຸກຄົນ ເມື່ອຍ ເມື່ອຍນຳມັນ ເບິ່ງແມ ເບິ່ງຝຸ່ນເບິ່ງຫຍັງແມທຸກຄົນ. ດ້ານນັ້ນໜ່ວຍພູ ດ້ານນັ້ນບໍ່ເຫັນເລີຍ ໜ່ວຍພູດ້ານບ້ານເອື້ອຍອູ່ນະທຸກຄົນ ເບິ່ງແມ. ອັນນັ້ນແມ່ນດ້ານໜ່ວຍພູບ້ານເອື້ອຍອູ່ເດີທຸກຄົນ. ດ້ານນີ້ແມ່ນໜ່ວຍພູບ້ານນ້ອງກຸກກິກ ແຕ່ວ່າຖ້າວ່າໃຫ້ໄໝ້ແຮງແມ່ນໜ່ວຍພູບ້ານກຸກກິກ ເພາະວ່າໜ່ວຍພູດ້ານບ້ານເອື້ອຍອູ່ຫັ້ນຊິມີຕຳຫຼວດ ແລ້ວກະທະຫານໄປດັບໄຟ ເພາະວ່າດ້ານນັ້ນຫັ້ນນະ ມັນມີສວນຢາງຂອງຊາວບ້ານຫຼາຍ ແລ້ວກະມີວັດພູເນາະທຸກຄົນ. ແຕ່ວ່າອັນ ເຂົາເຈົ້າມີດິນດ້ານນັ້ນຫັ້ນແມ່ນເຂົາເຈົ້າມີດິນທີ່ຖືກກົດໝາຍ ຕຳຫຼວດທະຫານກໍເລີຍວ່າໄປມອດໄຟ. ແມ່ຕູ້ທອດໃດເຂົາເຈົ້າແດ່? ແລ້ວສ່ວນພູດ້ານນີ້ມັນເປັນພູຜິດກົດໝາຍ ເຈົ້າໄປປູກຢາງໃສ່. ເຫັນບໍ່ທຸກຄົນ ມີຄວັນຂຶ້ນ. ດຽວຈັກໜ້ອຍຕາເວັນເລີ່ມຕົກດິນນີ້ ມັນຊິມີໄຟ ເຫັນເປັນໄຟແຫຼະ. ອ້າວ ບໍ່ຮູ້ທອດເດ້ ສາຍປັກໄຟຢູ່ຫັ້ນເດ້. ນີ້ແຫຼະທຸກຄົນ ບ້ານເຮົານະ ບ້ານເຮົາມັນກະສ່ຳນີ້ລະ ມີແຕ່ຂີ້ຝຸ່ນ. ມັນກະຮ້ອນອົບເອົ້າພ້ອມທຸກຄົນເອີຍ ຮ້ອນແທ້ຮ້ອນວ່າ ອົບເອົ້າແທ້ອົບເອົ້າວ່າ. ແນນ ອາບຄ່ອຍໆໄວ້ຫັ້ນນະ ສະໝັກນະ. ອຸ້ຍ ຈົນວ່າຮ່າງຊິອອກເນາະ. ອີແມ່ຊື້ອ່າງມາໃຫ້ຫຼິ້ນນ້ຳ ເບິ່ງແມ ຫຼິ້ນແທ້ຫຼິ້ນວ່າທຸກຄົນເອີຍ ໂດດແທ້ໂດດວ່າ. ບັນຍາກາດມັນກະຮ້ອນຫັ້ນນະທຸກຄົນ ເບິ່ງແມ ເອົາແທ້ເອົາວ່ານີ້. ເຊິ່ງມັນຮ້ອນແນວໃດ ກິກບອກບໍ່ຖືກເລີຍທຸກຄົນ ບໍ່ຮູ້ວ່າຢູ່ທາງອື່ນມີບໍ່ ແຕ່ຮູ້ວ່າບ້ານກິກນີ້ນະ ຕອນກາງຄືນ ມື້ວານນີ້ໄໝ້ຢູ່ນີ້ແຮງແທ້ແຮງວ່າ ແຕ່ວ່າເລີ່ມດັບລະ ເລີ່ມລາມມາພີ້ລະທຸກຄົນ ໄຟລາມມາແຮງໆເລີຍເນາະ. ກິກຊິເອົາພາບຂຶ້ນໃຫ້ທຸກຄົນເບິ່ງເດີ ວ່າມັນເປັນແນວໃດທຸກຄົນ ຄືແບບມັນ ຍາມນີ້ເຂົາເຈົ້າແບບທຳລາຍທຳມະຊາດໄປເລີຍ ດຽວທຳມະຊາດກະຊິທຳລາຍເຮົາແຫຼະ ຖ້າເບິ່ງໂລດ ອີກບໍ່ດົນ. ຈົນແມ່ນວ່າມັກໄດ້ໂພດໂພ ພູກະຍັງຈູດເອົາເປັນໜ່ວຍຍອມເລີຍ ຄົນເຮົານີ້ ທຸກຄົນ. ອັນນີ້ແມ່ນໝາກສີດາທຸກຄົນ ນີ້ ໝາກສີດາທຳມະຊາດອີ່ຫຼີເລີຍນີ້ນະ ຂຶ້ນເອງອີກທຸກຄົນ. ໝາກສີດາອັນນີ້ນະແມ່ ເອີຍ ມີນາເດ້ນີ້ ໝາກສີດາອັນນີ້ນີ້ແບບ ໃຜມາເອົານີ້ກະບອກວ່າຈົ່ງໃຫ້ມີນາແດ່ເດີ. ເອີຍ ມີນາມັກແຮງໝາກສີດາຕົ້ນນີ້ ເພາະວ່າມີນາມີລູກແລ້ວ ກະເລີຍວ່າຈົ່ງໃຫ້ມີນາ. ທຸກຄົນເບິ່ງດອກໄມ້ເຮືອນກຸກກິກນະ ເບິ່ງແມ ງາມບໍ່ທຸກຄົນ? ຊ່ວງນີ້ເປັນຊ່ວງຍາມດອກໄມ້ບານ ມາຖ່າຍຮູບບໍ່ທັນຈັກເທື່ອ ດອກໄມ້ອັນນີ້ນະ ສາດວ່າໂພດທຸກຄົນ. ອຸ້ຍຕາຍ ດອກອັນນີ້ນະ ຖ່າຍຮູບມັນບໍ່ເຄີຍທັນເລີຍ ກະຊ້ຳຊິບານກະສວຍ ບານແລ້ວບໍ່ຮອດຈັກຊົ່ວໂມງ ແຫ້ວລົງນອນອີກລະ. ດຽວກຸກກິກຊິເອົາເຮັດຄືເຂົາເຈົ້າເຮັດໃສ່ກະຕຸກ ອັນດອກໄມ້ອັນຫັ້ນ ເຫັນບໍ່ທຸກຄົນ ມັນອອກເປັນສີເຫຼືອງໆ ແນວນີ້ນະເດ້ ງາມໆ ເດ້ ແຕ່ວ່າມັນແຈ້ ນີ້. ອັນນີ້ມັນຕົ້ນດອກຈຳປາ ດອກຈຳປາກະງາມແທ້ງາມວ່າ. ໂອ້ຍ ກ້ອງບໍ່ອັນນັ້ນ ນີ້ ດອກຈຳປາກະງາມໆ ເດ້ທຸກຄົນ. ຊິພາມາເບິ່ງດອກຈຳປາເດີ. ນີ້ ເບິ່ງແມ ເບິ່ງໝອກແມ ເບິ່ງທຸກຄົນ ເບິ່ງຄວັນສີດຳໆ ທີ່ມັນຂຶ້ນມາ ກ້ອງເຫັນບໍ່? ນີ້ ເຫັນບໍ່? ກ້ອງນະ ຂະໜາດອັນເຮົາດັງໄຟເນາະ ຂະໜາດເຕົາໄຟເຮົາຊື່ໆ ຫັ້ນນະທຸກຄົນ ຍັງວ່າແສບຕາລະ ອັນນີ້ໄໝ້ເບິດໜ່ວຍພູເລີຍ. ບັນຍາກາດຕອນນີ້ບໍ່ເປັນຕາເອົາເລີຍທຸກຄົນ ຢ່າຟ້າວມາທ່ຽວບ້ານນ້ອງກຸກກິກເດີ ດຽວຊິເປັນອັນນັ້ນເບິດ. ນີ້ໆໆ ດອກຈຳປານະ ນີ້ ງາມບໍ່? ນີ້ ວ້າ ງາມແທ້ງາມວ່າ ດອກຈຳປານະ ມີຮັງນົກພ້ອມທຸກຄົນນີ້. ກ້ອງກຸກກິກຊັດລະເດີທຸກຄົນເອີຍ ນີ້ ເປັນຊໍເປັນຊໍຢູ່. ອັນນີ້ແມ່ນມັນຫຼົ່ນລົງພື້ນນະ. ປ້າ ສາມສາວແກ້ງຄາລະພັບເກີວ ໄປໃສມາ? ຊິໄປຊິເດີອີກ? ສະບາຍດີທຸກຄົນນະ ຊິໄປຊິເດີນີ້? ໄປທາງໜ້າ ໄປທາງຫຼັງ. ປ້າ ເດັກນ້ອຍບ້ານນີ້ ນີ້ທຸກຄົນເບິ່ງດອກໄມ້ ແມ່ເອື້ອຍມັກສີດາ. ນີ້ທຸກຄົນ ເບິ່ງແມ ຢູ່ບ້ານກຸກກິກນີ້ເຫັນແຕ່ວ່າຢູ່ແຖວຂວາງເຮືອນກຸກກິກເດີ ມີດອກຈຳປານີ້. ກ້ໆນັ້ນກະເຂົາເຈົ້າກໍບັກຖິ້ມໝົດລະ. ຍັງແຕ່ຕົ້ນນີ້ແຫຼະ ຕົ້ນອີ່ພໍ່ອີ່ແມ່ນະ ຍັງແຕ່ຕົ້ນນີ້ຕົ້ນດຽວ. ໂອ້ ຜັກອັນນີ້ກະເປັນຕາແຊບທຸກຄົນ. ຕອນນີ້ຕາເວັນໃກ້ຊິຕົກດິນແລ້ວ ເບິ່ງແມ ຕາເວັນພວມຊິຕົກດິນ. ເບິ່ງດອກໄມ້ກະເຕັມເຮືອນເຕັມຊານ. ກິກມັກປູກດອກໄມ້ນະທຸກຄົນ. ເບິ່ງໝານ້ອຍກຸກກິກ ທີ່ກຸກກິກເກັບມາມື້ນັ້ນ. ນັ່ງລົງ ນັ່ງລົງ ນັ່ງລົງ. ມັນລອດຕາຍສາມເທື່ອແລ້ວທຸກຄົນ. ຊິພາມັນອາບນ້ຳກ່ອນທຸກຄົນ. ເບິ່ງມັນແມ ຂົນມັນມົນໆ. ເຮົາຊິແຖຂົນໃຫ້ມັນລະ ໃຫ້ມັນປົ່ງໃໝ່ແນວນີ້ເນາະ. ອັນນີ້ແມ່ນຂົນມັນທີ່ຕອນທີ່ໄປເກັບມັນມາແລ້ວມັນຊິຕາຍລະ ຂົນມັນຫຼົ່ນຫັ້ນນະທຸກຄົນ. ໂຕມັນເປັນຂີ້ກ້ຽນບໍ ລະຂົນມັນປົ່ງຄືນ. ຕອນນີ້ມັນເປັນຜູ້ຫຼໍ່ແລ້ວເດີທຸກຄົນ. ມັນບໍ່ແມ່ນໝາຈອນຈັດແລ້ວເດີຕອນນີ້ເດີເນາະ. ຈັກໜ້ອຍໄປອາບນ້ຳໃຫ້ມັນ. ເບິ່ງຂົນແມ ມອມແມມຂະໜາດ. ກິກເປັນຄົນຮັກສັດຂະໜາດເລີຍທຸກຄົນ. ໂຕແມວຢູ່ນາຄືກັນ ໄປອຸ້ມມັນຕະຫຼອດ. ອີ່ແມ່ຈົນຮ້າຍໄປຢອດນ້ຳກົດ. ໂອ້ຍ ທຸກຄົນເອີຍ ບໍ່ໄດ້ອອກໄປຊິເດີເລີຍທຸກຄົນ ໄປບໍ່ໄດ້. ນ້ຳມັນລົດກ້ຽງຖັງ ວ່າຊິອອກໄປຫາໄອ້ອູ້ ບໍ່ມີນ້ຳມັນໃສ່. ພາທຸກຄົນ ດອກໄມ້ອັນນີ້ງາມແທ້ ທຸກຄົນເບິ່ງແມ ດອກມັນຊິຕົກລົງກ້ອງລະເນາະ. ງາມເນາະ ດອກໄມ້ມັນຊິຕົກລົງກ້ອງແລ້ວມັນຢ່ອນລົງເນາະ. ງາມບໍ່? ງາມເນາະ ອັນນີ້ດອກ ແຕ່ວ່າບໍ່ກ້າໄປໃກ້ມັນດອກອັນນີ້. ບົງກະເລັນເຍີແຮງເຍີວະ ດອກອັນນີ້ ບໍ່ທັນມີ ແຕ່ວ່າກະຢ້ານໄວ້. ຢູ່ພຸ້ນກະມີຄືກັນເດ້. ຮະ? ວ່າບໍ່ໄດ້ ມັນເກີດກັບນີ້ກັບນີ້ ວ່າ ປີນີ້ໝາກລຳໄຍບໍ່ເປັນເນາະ. ແມ່ກິກຊິໄປອາບນ້ຳໃຫ້ໂຕໝາແດ່ ອາບນ້ຳໃຫ້ໂຕແດ່ ມັນຮ້ອນທຸກຄົນ. ໝາເຍີກຸກກິກຫັ້ນລະແມ່ນອາບນ້ຳເອງ. ທຸກຄົນເບິ່ງໜ່ວຍພູດ້ານນັ້ນແມທຸກຄົນ ປານໃດເນາະ ມັນຈຶ່ງຊິກັບມາເປັນແບບ ເປັນທຳມະຊາດຄືເກົ່າຊີ້ນະ. ຄືຊິແມ່ນອີກປະມານເດືອນໜຶ່ງ. ຕອນນີ້ຫັ້ນຮູ້ສຶກວ່າແສບຕາແຮງໆ ຕອນນີ້ນະທຸກຄົນ ແສບຕາແຮງແທ້ແຮງວ່າ. ເບິ່ງແມທຸກຄົນ ຫຼຽວໄປນີ້ບໍ່ເຫັນໜ່ວຍພູດ້ານນັ້ນເລີຍທຸກຄົນເອີຍ. ມື້ວານນີ້ແຮງແລ້ວ ຫຼຽວເຂົ້າເຮືອນອ້າຍຕານບໍ່ເຫັນຫຍັງເລີຍ ເຫັນແຕ່ສີເຮືອນ ອັນເດີກະບໍ່ມີເລີຍມື້ວານນີ້ນະ. ຮ້າຍແຮງຂະໜາດພິລຶກພິໂລ. ເບິ່ງແມ ດ້ານນີ້ຖືວ່າຍັງໄຄລະ ເປັນນຳເຮົາຢູ່ໃກ້ມັນບໍ ເລີຍບໍ່ເຫັນ ເລີຍເຫັນມັນຊັດຫັ້ນນະ. ເບິ່ງແມດ້ານນັ້ນນະ ບໍ່ແມ່ນນ້ຳໝອກ ຫຼືວ່າບໍ່ແມ່ນຫຍັງໃດ. ຕື່ນເຊົ້າມານີ້ກະຄືກັນ ແຕ່ລະເທື່ອນີ້ແດດຊິສ່ອງເນາະທຸກຄົນ ແຕ່ວ່າອັນນີ້ລະມັນບໍ່ສ່ອງ. ແຕ່ວ່າມື້ນີ້ຫັ້ນມີແດດທຸກຄົນ ແປກ ມື້ນີ້ມີແດດເນາະທຸກຄົນ ເພາະວ່າມັນກະເລີ່ມຈືດຈາງໄປແດ່ຫັ້ນນະ ມັນເລີຍເຫັນແດດດີນີ້. ເຫັນວ່າ ໂອ້ຍ ງາມເສີຍທຸກຄົນເອີຍ. ນີ້ ຫຼັງຄາເຮືອນກຸກກິກນີ້ຊິເປັນສີແດງປະເຈີເລີຍເດີ. ມາເຮືອນກຸກກິກນີ້ຮູ້ເລີຍ. ອັນນີ້ມັນດອກຕາເວັນ ບໍ່ມີຄົນຂຶ້ນໄປຕາເວັນບໍ່ເນາະ? ຂຶ້ນໄປແຕ່ດວງຈັນເນາະ ໄປດວງຕາເວັນ ໄປມອດໄຟມັນ ມັນຮ້ອນແຮງໂພດ. ນີ້ ເຮັດແນວໃດເນາະ ໄຟມັນຈຶ່ງຊິດັບເນາະ? ຄົນຈູດຄືຊິບໍ່ໄດ້ຮັບຜົນອີ່ຫຍັງເລີຍ. ຈູດສ້າງຄວາມວຸ່ນວາຍຂະໜາດເລີຍທຸກຄົນ. ທຸກໆແຂວງໃນລາວເປັນແນວນີ້ເບິດເລີຍເດີທຸກຄົນເດີ. ເປັນໝອກປົກຄຸມແນວນີ້ ຝຸ່ນ PM ປົກຄຸມ. ອາບນ້ຳໃຫ້ນ້ອງໝາໄປທຸກຄົນ. ເດ້ທຸກຄົນ ມັນອາບນ້ຳແລ້ວ ແລ້ວມັນກະຫຼໍ່ເລີຍນີ້. ເມື່ອມັນອາບນ້ຳແລ້ວມັນຫຼໍ່ເລີຍ. ປ້າ ຜູ້ບັກຫຼໍ່ໆນີ້ອາບນ້ຳແລ້ວ ຫອມອີກ ອາບນ້ຳແລ້ວລະ. ຕອນອາບມັນໄຫ້ແທ້ໄຫ້ວ່າ. ປ້າ ນີ້ພໍ່ລຸງເບິ່ງແມ ຫຼັງຈາກພໍ່ລຸງຖືກງູກັດ ທຳງານໄດ້ຕໍ່ ເກັ່ງແທ້ວະ. ເຊົາບວມແລ້ວພໍ່ລຸງ. ພໍ່ລຸງຖືກງູກັດ ເດຍເລີຍ. ໂອ້ ຕໍ່ມາ ພົນມ່ວງ. ສະບາຍດີ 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 ສະບາຍດີ. ທຸແດ່ ທຸເດ້. ຈະແມ່ນມັນຫຼໍ່. ສັກຢາວະ. ມຶງເຊົາ ເຊົາແລ້ວຫວາ? ມັນເປັນຫຍັງ? ເຊົາແລ້ວ. ຈັກໂຕຕອດບວມຄືຈະວ່າຊິແຕກ. ສະບາຍດີ ສະບາຍດີ. ຊື່ອອໂຕ້ເດີ ເບົາດູ. ເບິ່ງອັນມື້ນັ້ນໄປກິນອັນທີ່ວ່າຊາຂີ້ເຫຼົ້ານຳໄອ້ອູ້ ແລ້ວເຮົາລ້າງຖ້ວຍ ແລ້ວບອກ ອອໂຕ້ໄປລ້າງຖ້ວຍຊ່ວຍສາວກິກ ມັນກໍຍ່າງມານຳ ຈັກມັນເວົ້າອັນໃດອັນໃດ ຈົນວ່າລ້າງຖ້ວຍແລ້ວ. ບອກວ່າອັນ ເຮັດວຽກກໍເປັນລະເດີ ຊະວ່າ ບອກວ່າ ອອໂຕ້ເອີຍ ເອົາສະກອດທອງມາໃຫ້ສາວກິກແດ່ ເວົ້າ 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 ແລ້ວກໍ ມັນກໍຄືຊິເວົ້າ ເອີ ອອໂຕ້ບໍ່ຮູ້ນະ ແລ້ວມັນກໍຫົວແຫຼະຫັ້ນເນາະ. ມັນເວົ້າອັນໃດຫົວ. ກິນໝາກມ່ວງບໍ່? ໄປກິນໝາກມ່ວງປະ ໄປນຳສາວກິກປະ ໄປນຳຈິປະ ໄປ ກິກພາໂຕ້ໄປກິນໝາກມ່ວງເນາະ. ເບິ່ງອັນຕຸກເອົາຮູບອັນສູ່ລົງແຕ່ກ່ອນ ມີແຕ່ວ່າງາມໆນະ ມີແຕ່ຮູບງາມໆ ຮູບເຮົາແຫຼະ ໃຫ້ກັນອັນນັ້ນເນາະ ໃຫ້ກັນຜູ້ຂ້າເນາະ ຕັດຜົມໜ້າມ້ານຳກັນອີກເນາະ ຜູ້ໃດກໍໄດ້. ຮູບເຮົາງາມກວ່າໝູ່ ບໍ່ມີໃຜສູ້ເຮົາຈັກຄົນຫັ້ນນະ. ແລ້ວອອໂຕ້ກໍເປັນນັ້ນແຫຼະ. ໂອ້ ໝາກມ່ວງຫຼາຍແທ້ຫຼາຍວ່າ ຢູ່ນາກໍຫຼາຍວ່າ. ອັນນີ້ ຢູ່ນາກໍຈັບຫຼາຍ ອັນນີ້ເພິ່ນບໍ່ເປັນກິນນະ. ໄປຫາຕົວແມວ ໄປຫຼິ້ນນຳມັນໂລດ ໄອ້ກິກອາບນ້ຳໃຫ້ມັນລະ. ໄປຫຼິ້ນນຳມັນເດີ. ໂອ້ຍ ແມວ ແລ່ນຫົວເຂົ່າລົ້ມແຕກໝົດ. ແມ່ກໍໄປ ໄປກິນເບຍ ໄປອັນໃດເກາະ ໄປເຮັດຂວັນ ຫຼືວ່າລ້ຽງສົ່ງອັນໃດບຸ ເຮັດອັນໃດວ່າກິນລ້ຽງຢູ່ອັນ ຢູ່ຂອງພໍ່ອັນໃດເກາະ ໂອ້ ເສຍຜົນຫັ້ນນະ ໂຕຫົວຊິຕຳ ບໍ່ໄປ ບໍ່ໄປ ຈົນໄພອອກມາ ຈົນໄພ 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 ນີ້ມັນມາແລ້ວ ຈົນໄພ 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 ບໍ່ໄປ ບໍ່ໄປ ຫົວຊິຕຳ ໂນ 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 ໂອ້ຍ ໂຕເອີຍ ໂຕ ເບິ່ງມັນໄລ່ນຳໂຕໝາແມ່ທຸກຄົນ ເບິ່ງມັນແມ່ ມັນມາພົນມ່ວງ ເບິ່ງໄຟນີ້ນະ ປ້າມັນໄປພຸ້ນລະເດີ ເບິ່ງໄຟມັນແຕກຕຸບຕັບ ຕຸບຕັບ ຕຸບຕັບຢູ່. ໂຕຈິນໝາກຫຼືບໍ່ຈິນ? ຈິນບໍ່ຈິນ? ເດ້ ເອົາ ເອົາ ເປັດເອົາ ເປັດເອົາ ນີ້ໆໆ ເອົາ ເປັດເອົາ ເປັດເອົາ ເອົາຮ້ອນບໍ່? ເອົາໝາກຮ້ອນບໍ່? ມາສະກິກຊ່ວຍບໍ່? ເບິ່ງ ເບິ່ງ ມັນຊິຖືກຕາ ມັນຊິຖືກຕາ ອອກໄປ ອອກໄປ ຢືນເດີ ຢືນ ຢືນນີ້ ໂອ້ ໂອ້ ຢືນເດີ ບໍ່ຕ້ອງໄປເດີ ໂອ້ ໂອ້ ເດີ ເອົາບໍ່ນີ້? ເອົານີ້ຫວາ? ໂອເຄ ໂອເຄ ອຸ້ຍ ໂຫ ຖືກໂຕບໍ່? ອີກ ນີ້ທຸກຄົນ ໝາກມ່ວງ ວ້າຍ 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 ຢາງຖືກສາວກິກແລ້ວ ເບິ່ງໝາກມ່ວງແມ່ ຫຼາຍແທ້ຫຼາຍວ່າ ເບິ່ງແມ່ ອ້າ ໝາກມ່ວງ ໂຕຈິນບໍ່? ຈິນບໍ່? ນີ້ຫວາ ຈິນຫວານີ້ ໄປ ໄປ ສາວກິກພາໂຕກິນເດີ ອອກມາ ອອກມາ ກິກເອົາອຸ້ມອອໂຕ້ກ່ອນເດີທຸກຄົນ ຫາຍ່າງມາ ມາພີ້ ມາພີ້ ຈຶ່ງບໍ່ຫົກ ມາພີ້ ມາເດີ ມາເດີ ມາ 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 ມາຈິນໝາກມ່ວງ ມາຈິນໝາກມ່ວງ ຄ່ອຍໆ ຄ່ອຍໆ ມາ ກິກອຸ້ມມາ ກິກອຸ້ມອອໂຕ້ມາ ທຸກຄົນ ໂຈນລັກເຂົ້າເຮືອນເຂົາເດີ ນີ້ນະ ໂຈນນ້ອຍໆນີ້ນະ ເບິ່ງແມ່ ໂອ້ຍ ບັກດີຂຶ້ນວ່າຫັ້ນນະ ອ້າຍ ເບິ່ງ ຊິໂທຫາອີ່ແມ່ກ່ອນ. ທຸກຄົນເບິ່ງຂີ້ຝຸ່ນແມ່ທຸກຄົນເອີຍ ມັນເລີ່ມຄ່ຳແລ້ວ ເລີ່ມອັນ ເປັນຄວັນ ເລີ່ມມີອັນນັ້ນອັນນີ້ແລ້ວ ເພາະວ່າບັນຍາກາດມັນເຢັນແລ້ວ ມັນກໍເລີ່ມມີລົມ. ບ່ອນນີ້ເຂົາຈູດມາໃໝ່ທຸກຄົນ ເບິ່ງແມ່ ເບິ່ງແມ່ ບ່ອນເຂົາຈູດໄມ້ນະທຸກຄົນ. ໄປທຸກຄົນ ຄລິບນີ້ກິກໄປກ່ອນເດີທຸກຄົນເດີ ຖ້າບັນຍາກາດດີມື້ໃດກິກຊິມາອັບເດດໃຫ້ທຸກຄົນເບິ່ງອີກ ແຕ່ວ່າມື້ນີ້ຫັ້ນກິກໄປກ່ອນທຸກຄົນ ເຈີກັນໃນຄລິບໜ້າທຸກຄົນ ບາຍບາຍ.